ທັກທາຍສະບາຍດີເດີພໍ່ແມ່ພີ່ນ້ອງໝົດທຸກຄົນເນາະ. ໜ້າຈະບໍ່ໄດ້ລົງຄລິບກ່ອນໂດນເນາະພີ່ນ້ອງ ເພາະວ່າບໍ່ສະບາຍເນາະ ມັນເປັນໄຂ້ເປັນຫວັດເດ້ທຸກຄົນ. ກໍເລີຍວ່າມື້ນີ້ກໍຈະພາພີ່ນ້ອງມາເລາະທົ່ງນາເນາະທຸກຄົນ ຈະມາເຮັດແນວແປກໆໃຫ້ທຸກຄົນໄດ້ເບິ່ງເນາະພີ່ນ້ອງ. ກໍຄືເຮົາມາເບິ່ງ ມາຂີ່ງົວທຸກຄົນ. ນີ້ ເຮົາດຽວຈະພາພີ່ນ້ອງໄປເບິ່ງເນາະ ເຮົາໄປຂີ່ງົວນຳກັນເດີທຸກຄົນ. ນີ້ ເຂົາເອົາໄປຕັດຫຍ້າໃໝ່ໄປໃຫ້ໂຕງົວກິນເນາະ. ໂຕງົວນັ້ນກໍຄືຢູ່ພຸ້ນແຫຼະທຸກຄົນ. ດຽວມາເບິ່ງນຳກັນເລີຍ. ດຽວລະແຫຼະ ນີ້ ທີ່ນີ້ບໍ່ແມ່ນເນາະທຸກຄົນ. ກະລາເວເຕ ນີ້ ຕອນນີ້ກໍເຮົາກໍກຳລັງຂຶ້ນໄປເນາະທຸກຄົນ. ມາ ພາພີ່ນ້ອງມາເບິ່ງເລີຍທຸກຄົນ. ນີ້ ອັນງົວກໍບໍ່ແມ່ນຂອງເຮົາເນາະທຸກຄົນ ມັນເປັນຂອງອັນນັ້ນ ຫຼານຊາຍ ຫຼືວ່າຂອງເອື້ອຍ ຫຼືວ່າຂອງອ້າຍເຂີຍເນາະທຸກຄົນ ຂອງອ້າຍເຂີຍເດີ. ມາເບິ່ງເດີທຸກຄົນ. ນີ້ ໂອ້ຍ ມາເບິ່ງເລີຍ. ນີ້ເຮົາໄປຕັດຫຍ້າມາໃຫ້ກຳລັງໃຈເນາະພີ່ນ້ອງ ເພື່ອເຮົາຈະໄດ້ຂີ່ງົວເຮົາເນາະພີ່ນ້ອງ. ຕອນນີ້ກຳລັງຖ້າເບິ່ງຢູ່ເນາະທຸກຄົນ ບໍ່ຮູ້ວ່າໃຜມາກໍບໍ່ຮູ້ແຫຼະທຸກຄົນ. ນີ້ ແລ້ວທີ່ປ່ານີ້ ມີປາງວ່າຈະຕັດຈິເຕືອ ແລ້ວເພິ່ນປາງວ່າແລ້ວ ລາວວ່າຖອນກໍ ອາການມາຕໍ່ວິໄລ. ນີ້ເອີຍ ເຂົາຈະວິວລະ ນີ້ ຕອນນີ້ ໃຫ້ໜ້ອຍໜຶ່ງກິນເບິດກ່ອນວ່າ ຖ້າບໍ່ກິນກໍບໍ່ ນີ້ ໂອ້ ຄົນໃຫຍ່ເລີຍທຸກຄົນ ເບິ່ງຕອນນີ້ ໂອ້ ນີ້ ເອົາ ເບິ່ງເລີຍທຸກຄົນ. ນີ້ ເອີ ຕົວນັ້ນຕັດຊິມາເວລາມາ ຕອນນີ້ໃຫ້ເຈົ້າຂອງຫັ້ນນະ ໃຫ້ຫຼານຊາຍມາຂີ່ເບິ່ງກ່ອນເນາະທຸກຄົນ. ເຮົາບໍ່ກ້າເນາະ ບໍ່ແມ່ນຂອງເຈົ້າຂອງຕົວເອງກໍບໍ່ກ້າແຫຼະພີ່ນ້ອງ. ຊິຂີ່ໄດ້ຫຼືບໍ່ໄດ້ເນາະທຸກຄົນ. ວ້າວ ເບິ່ງເລີຍທຸກຄົນ ເຮົາສາມາດຂີ່ໄດ້ເນາະທຸກຄົນ. ນີ້ ງົວເຮົາກໍຈະເປັນແບບນີ້ແຫຼະ ເຮົາສອນຕະຫຼອດເນາະພີ່ນ້ອງ ກໍເລີຍວ່າເຮົາໄດ້ຂີ່ເລີຍເດີທຸກຄົນ. ນີ້ ຊາຊາ ນີ້ພີ່ນ້ອງ ນັ່ງສະບາຍໆແລ້ວເນາະທຸກຄົນ. ນີ້ ເຮົາສາມາດຂີ່ແບບສະບາຍໆເນາະທຸກຄົນ ມັນບໍ່ເປັນຫຍັງເນາະພີ່ນ້ອງ. ມັນເຮົາກໍຂີ່ຕະຫຼອດເວລາ ແລ້ວກໍມັນບໍ່ຮູ້ສຶກເປັນຫຍັງເລີຍພີ່ນ້ອງ. ມັນກໍ ນີ້ ໂອເຄ ໂອ້ຍ ຖ່າຍອັນນີ້ເຂົ້າແລ້ວເວີຍ. ຕອນນີ້ກໍເອົາເຂົ້າໃຫ້ກິນເຢັດໆກ່ອນເນາະທຸກຄົນ ໃຫ້ມັນກິນອີ່ມກ່ອນ ແລ້ວຄ່ອຍຂີ່ໄປ ໄປບໍ່ໝາຍເນາະທຸກຄົນ. ນີ້ ວ້າ ໂຕນີ້ ອັນນີ້ກໍໃຫຍ່ສຸດເລີຍທຸກຄົນ. ງົວຂອງອັນນີ້ ຫຼານຊາຍແລ້ວທຸກຄົນ. ຫຼານຊາຍບອກວ່າມາຂີ່ໄດ້ ແລ້ວກໍມາລອງເບິ່ງເນາະທຸກຄົນ. ໂອ້ ໂຕນີ້ສາມສີ່ນ້ອງແລ້ວເນາະທຸກຄົນ ສາມສີ່ນ້ອງແລ້ວເດີ ສາມສີ່ນ້ອງແລ້ວເດີໂຕນີ້. ຢາແຫຼະ ໂອ້ ນ້ອງງາມນ້ອງກາແຫຼະ ໂອ້ ນ້ອງແຫຼະແຫຼະ ສີ່ນ້ອງປາຍເນາະ ສີ່ນ້ອງປາຍເນາະ. ເບິ່ງເລີຍທຸກຄົນ ໂຄດໃຫຍ່ເລີຍ. ຕອນນີ້ເຮົາກໍມາທ່ຽວຢູ່ທົ່ງນາເນາະທຸກຄົນ. ນີ້ງົວເຂົາເຈົ້າກໍຫຼາຍສຸດແຫຼະ ແຕ່ວ່າງົວຂອງຄົນອື່ນນະ ສາມາດຂີ່ບໍ່ໄດ້ດອກທຸກຄົນ. ຖ້າຢາກຂີ່ກໍມາຂີ່ຂອງຫຼານຊາຍເຮົາເນາະທຸກຄົນ. ເບິ່ງເລີຍ ພີ່ນ້ອງ ມັນກໍຮັບນ້ຳໜັກໄດ້ສົມຄວນເນາະທຸກຄົນ. ວ່າມັນກໍວ່າເຮົາຂີ່ສອງຕະຫຼອດແລ້ວ ເຮົາກໍວ່າກໍສາມາດຂີ່ໄປມາໆໄດ້ຢູ່ທຸກຄົນ. ວ້າ ໄປ ນ້ຳມາຕຳເຍອະເນາະ ເອົານ້ຳມາຕຳເຍອະ ມັນກໍໄປ ມາ ໄປ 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 ບໍ່ພໍເສຍແນວລະ ໄປ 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 ເງາະ ຕັດທີ່ລະ ເງາະ ພວກວະ ລາວເອີຍ ນ້ອງງາມໂວ້ຍແມ່ ມາຕາມາ ມາ ໄປ ມາຕອນນີ້ປະມານເລີຍ ໄປ ມາ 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 ໂອ້ຍ ຈະເອົາເນາະ ລາວເອີຍ ດາວປາກັນ ດີບໍ່ລາວເອີຍ ນາງກະເອົາປາກັນຕຳລາວເອີຍ ໂອ້ຍ ໄປ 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 ກູນອນເລີຍ ໄປ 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 ໂອ້ ໄດ້ເຈົ້າຈົມສອງໝູ່ກຸນແຕ່ ໄປ ໄປ ຢ່າທຳມາຕຳອີກໄກ່ ກົດເດ້ ເອີ ໂປ້ຍ ກົດເດ້ໂຊ ເອົາ ເອົາ ໂອ້ ດຽວກັນເດ້ ເອີ ເອີ ເຢະລະ ເຢະ ຕົ້ນໄມ້ຕົ້ນນີ້ມີເຜິ້ງຢູ່ນຳທຸກຄົນ ເຂົາຈັກເຂົາເອີ້ນມັນຫຍັງບໍ່ຮູ້ແຫຼະທຸກຄົນ ເຜິ້ງມັນຕົວນີ້ ຕົວນີ້ເຜິ້ງ ຕົວນີ້ແບບວ່າມັນຕ່ອຍບໍ່ໄດ້ເນາະ ຫຼືວ່າຕໍ່ບໍ່ໄດ້ນະທຸກຄົນ ຕ່ອຍບໍ່ໄດ້ລະ ມັນໄປເອົາອັນນ່າ ຄືເກົາຫັ້ນແຫຼະທຸກຄົນ ອັນນ່າ ມັນຕິດ ແລ້ວກໍເຮົາກໍ ທຸກຄົນ.